ຂາຍ ແລ້ວເພິ່ນກໍມາຖາມວ່າ ເຈົ້າຂາຍບໍ່? ເອົາ ຄັນແມ່ນວ່າເຈົ້າຂາຍກໍຕາມແຕ່ເຈົ້າ ຂາຍກໍຂາຍ ກໍວ່າແນວນີ້. ຂາຍກໍເລື່ອງຂອງເຈົ້າເນາະ. ແມ່ນ ຂາຍແລ້ວເພິ່ນວ່າເອົາເງິນມາແບ່ງກັນ ເພິ່ນວ່ານີ້ນະ. ໃນຊື່ນີ້ເປັນຂອງນ້ອງທັງສອງບໍ່? ແມ່ນ. ໂອ້ ຄູ່ຜົວເມຍ. ເມຍ ນ້ອງໄລ ນ້ອງ ຄັນແມ່ນວ່າຕອນຊື້ນະ ທາງຜູ້ຊື້ນະຢາກໃຫ້ນ້ອງນະເອົາຊື່ຜູ້ດຽວ ແລ້ວນ້ອງວ່າຕັດ ວ່ານ້ອງວ່າບໍ່ເອົາ ນ້ອງວ່າບໍ່ເອົາ ບໍ່ຢາກໄດ້ຊື່ຜູ້ດຽວເລີຍຫັ້ນນະ. ຢາກເອົານຳກັນຊະ ຜົວເມຍເນາະ. ໃຜນະ ອ້າຍເຈົ້າບໍ່? ບໍ່. ໂອ້ ນີ້ບໍ່? ທາງດ້ານອັນນ້ອງໄລກໍເວົ້າອີກແນວໜຶ່ງ ບັດທາງດ້ານເຖົ້າພໍ່ເຈົ້າເດ້ ເພິ່ນຍັງພ້ອມໃຫ້ຄືນເອົາກັນຢູ່ບໍ່? ກໍບໍ່ຮູ້ນຳເພິ່ນເນາະ. ຫຼືວ່າ ເພິ່ນນີ້ກໍເພິ່ນຕາມແຕ່ລູກ. ແລ້ວແຕ່ລູກບໍ່? ແລ້ວແຕ່ລູກວ່າຍັງມັກຍັງຮັກກັນບໍ່ ເອົາ ວ່າຍັງຊິຢູ່ນຳກັນໄດ້ບໍ່? ແມ່ນ ອ້າຍຖາມອີ່ຫຼີ ມີຜູ້ບ່າວອີ່ຫຼີບໍ່? ເອົາແບບຖາມແບບຕົງເລີຍ. ບໍ່ມີຜູ້ບ່າວນະ. ໂອ້ ແບບຮູບນັ້ນເດ ມັນມາແຕ່ໃສ? ຮູບນະເປັນໝູ່ ເພິ່ນກໍມີເມຍແລ້ວເດ້. ໂອ້ ຮູບນະຄົນມີເມຍ ຄົນມີເມຍແລ້ວ ຄົນລະເປັນໝູ່ຄູ່ກັນ ແຕ່ຄາວເປັນໄວລຸ້ນ. ໄປເຮັດວຽກຢູ່ໃນຫຼັກ 35. ໂອ້ ໂອ້ ເພິ່ນ ໂອ້ ໂອ້ ພໍເຂົ້າໃຈແລ້ວພີ່ນ້ອງເອີຍເນາະ. ບັນຫາກໍຄື ລາວຫຶງຍ້ອນຮູບນັ້ນ. ຫຶງຍ້ອນຮູບນັ້ນ. ໂດຍ. ແລ້ວລະຊາວຕຸກນະເອົາຮູບອັນນັ້ນນະໃຫ້ເບິ່ງ ລະເລີຍ ພີ່ອ້າຍລະເລີຍຫຶງເລີຍບັດນີ້. ກັບນ້ອງກໍບໍ່ໄດ້ຖາມເອື້ອຍເດ້ວ່າເປັນໃຜ. ບໍ່ໄດ້ຖາມເລີຍບໍ່? ບໍ່. ໂອ້ ບໍ່ໄດ້ຖາມ. ບ່າວໄລເວົ້າວ່າຈົນໄຫ້ໄດ໋ນ້ອງເຈົ້າ ອີ່ຕົນພີ່ອ້າຍວ່າ. ແມ່ນ. ກໍຕາມແຕ່ເພິ່ນເນາະ ຫຼືແບບຄືວ່າເພິ່ນອີ່ຕົນພີ່ອ້າຍກໍໃຫ້ເພິ່ນອີ່ຕົນ ຫຼືແບບບໍ່ອີ່ຕົນເອື້ອຍຕົວເອງ ບໍ່ອີ່ຕົນໃຈຕົວເອື້ອຍຕົວເອງນະ ກໍຢ່າເພິ່ນ. ອັນນັ້ນແຫຼະ ອ້າຍຍັງງຶດຢູ່ຫັ້ນນະ. ງົງເນາະ. ແມ່ນ ຍັງງົງຢູ່ຫັ້ນນະ. ເປັນໃດລາວຄືບໍ່ອັນອີ່ຕົນເອື້ອຍຫັ້ນນະ ຄືແບບວ່າອີ່ຕົນແຕ່ພີ່ອ້າຍຫັ້ນນະ. ເປັນເພາະວ່າຄວາມຜູກພັນລາວໄປຢູ່ ທາງນັ້ນຫຼາຍບໍ່? ທາງນັ້ນຫຼາຍບໍ່? ບ່າວໄລລາວກໍເຂົ້າມາ 3-4 ປີເນາະ ແບບວ່າມາລ້ຽງຕັ້ງແຕ່ນ້ອງໆຍັງນ້ອຍຫັ້ນນະ. ອ້າຍໄດ້ຄິດແນວນັ້ນ. ທີ່ນ້ອງຢູ່ນຳເພິ່ນຕັ້ງແຕ່ເພິ່ນຍັງນ້ອຍຊະ ນ້ອງລ້ຽງເພິ່ນຕັ້ງແຕ່ຍັງນ້ອຍໆ. ລາວບໍ່ຄິດ ແຕ່ເບາະວ່າແລ້ວ ບໍ່ຄິດບໍ່ຕອນນັ້ນເນາະ. ແມ່ນ. ກໍບໍ່ຮູ້ຄືກັນ ອັນນີ້ກໍໄດ້ເນາະ. ນ້ອງກະຕຸກກະຕິກ ນ້ອງກະຕິກບໍ່? ນ້ອງກະຕິກມັນມານຳ ນ້ອງກະຕຸກບໍ່ມານຳເດ້. ແມ່ນ ນິກກໍມານຳຄືກັນ. ນ້ອງກະຕິກກະຕຸກ ກໍເລີຍງົງໄປຕາມໆກັນ. ງົງໄປຕາມໆກັນ ວ່າເປັນຫຍັງກັນແທ້ ຄືຜູ້ນ້ອງແທ້ໆ ພັດໄປພ້ອມຜູ້ອື່ນ ມັນຕ້ອງມີລັບລົມຄົມໃນອີ່ຫຍັງຈັກຢ່າງ. ແມ່ນ. ຫັ້ນນະ ຄວາມໝາຍ ຜິດຫວັງໃນໂຕນ້ອງບໍ່ເຈົ້າ? ກໍຜິດເນາະ ຄຽດນ້ອງບໍ່ຄຽດ? ຄຽດ ຄຽດ ແຕ່ວ່າ ແຕ່ກໍພ້ອມໃຫ້ອະໄພເນາະ ເພາະວ່ານ້ອງ ເຈົ້າໄດ້ ຄັນແມ່ນວ່າ ແບບວ່າ ຄັນແມ່ນວ່າໃຫ້ພ້ອມໃຫ້ອະໄພ. ລາວຕິດຕໍ່ເຈົ້າມາຢູ່ວ່າ ຕັ້ງແຕ່ເກີດເລື່ອງເອື້ອຍ ເອີຍ ນ້ອງເຈົ້ານະ? ນ້ອງ ບໍ່. ນ້ອງບໍ່ໂທຫາເລີຍ? ບໍ່ໂທເລີຍ. ກໍບໍ່ໄດ້ຄຸຍກັນອີກ. ອ້າວ ແຫຼະ ລາວບໍ່ມີເຟສເຈົ້າບໍ່ ຫຼືວ່າແນວໃດ? ມີ. ອ້າຍໄດ້ຍິນວ່າເຈົ້ານະບລັອກເຟສລາວແມ່ນບໍ່? ເຟສອ້າຍໄລບໍ່? ບໍ່ ບລັອກເຟສນ້ອງນະ. ເບິ່ງ ດຽວໃຊ້ເບິ່ງ. ລອງເບິ່ງດູ. ຄືວ່າບໍ່ໄດ້ບລັອກນະ. ເພາະວ່າອ້າຍໃຫ້ລາວໂທຫາເຈົ້າມື້ວານນີ້ ລາວວ່າເຈົ້ານະບລັອກເຟສນ້ອງຕຸກວ່າຊັ້ນນະ ໂທບໍ່ໄດ້. ແຕ່ໃນໃສກໍບໍ່ໄດ້ແຊັດຫາກັນເນາະ. ດຽວໃຫ້ກະຈ່າງເລີຍນະພີ່ນ້ອງວ່າບລັອກຫຼືບໍ່ໄດ້ບລັອກເນາະ. ແມ່ນ. ໃຫ້ FC ເບິ່ງນຳກັນເນາະ. ແມ່ນ. ດຽວເອົາໂທລະສັບເຄື່ອງນັ້ນກ່ອນເດີ ແປັບໜຶ່ງ. ເອົາ ເອົາ ເອົາໄປກົດເອົາ. ນີ້ແຫຼະພີ່ນ້ອງເອີຍເນາະ ນ້ອງເພິ່ນ ໜັງຄົນລະມ້ວນເລີຍ. ຄົນລະມ້ວນນັ້ນແຫຼະໜັງ. ຖ້າມາຟັງເລື່ອງລາວຂອງນ້ອງກະແຕແລ້ວ ນ້ອງກະຕຸກ ນ້ອງກະແຕ ນ້ອງກະແຕນີ້ເວົ້າໄປອີກແບບ ນ້ອງໄລເວົ້າໄປອີກແບບ. ແມ່ນ. ລະເລີຍບັດຕອນສຸດທ້າຍນະ ຜູ້ບ່າວຜູ້ສາວກໍຜິດກັນກໍຊື່ ຜິດກັນຊື່ ຫຶງກັນນາວແລ້ວກໍໄດ້ ຜູ້ນີ້ນະໄປຖ່າຍຮູບນຳໝູ່. ແມ່ນ. ຜູ້ນັ້ນລະຫຶງ. ເວົ້າອີ່ຫຼີ ຮຽກວ່າຜູ້ບ່າວຜູ້ສາວ. ແມ່ນ ເພາະວ່າຍັງ ໄດ້ເວົ້າ ບໍ່ໄດ້ຂໍກັນເດ້. ຜົວ ຂໍອະນຸຍາດ ຍາມຄຳໂບລານເພິ່ນວ່າຜົວຄວາຍເມຍຄວາຍໃດ໋. ແມ່ນໆໆ. ເອົາກັນແບບ ຕູ້ກ້ອນບໍ່ມັກເວົ້າ ຫຼືຕູ້ພາຍນີ້ແຫຼະ. ຕູ້ພາຍເນາະ ຕູ້ພາຍລາວຊິມັກເວົ້າຄຳໂບຮານເພິ່ນເວົ້າເນາະ. ເອົາແບບນີ້. ເບົາລີຫາໝ່ອງນັ່ງ ເມື່ອຍເນາະ ຄືໄປຊົນຢູ່ຫັ້ນເບົາລີ. ນັ່ງເຮີ້ຍ ນັ່ງ ນັ່ງຕັ້ງ ນັ່ງລົດເຈົ້ານະ ນັ່ງລົດອະ. ນັ່ງກໍເມື່ອຍເນາະ. ໂອ້ ນ້ອງກະແຕຖືວ່າລາວເວົ້າເປັນຜູ້ໃຫຍ່ຂຶ້ນໄດ້. ແມ່ນ ມີເຫດຜົນແດ່ ມີເຫດຜົນ. ຖືວ່າໃນມຸມມອງຂອງນ້ອງກະແຕກໍໜ້າຟັງ. ນ້ອງນີ້ສອງເຟສບໍ່? ບໍ່ ອັນນີ້ນະໃຫ້ພໍ່ແລ້ວ. ໂອ້ ແຕ່ຢາກເຫັນຫຍັງລະ? ໃນມຸມມອງຂອງນ້ອງກະແຕນີ້ກໍໜ້າຟັງໄດ໋. ກໍບໍ່ໄດ້ບລັອກເນາະ. ກໍຍັງຄືເກົ່າເດ້. ໂອ້ ໂດຍ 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 ໂດຍ. ແຕ່ບໍ່ໄດ້ລົມນຳກັນຊື່. ອໍ ແຕ່ວ່າເຮົາກໍບໍ່ໄດ້ຄ່ອຍຕິດຕໍ່ກັນ ບໍ່ໄດ້ຄຸຍກັນນັ້ນແຫຼະ. ເພາະວ່າໂທໄປນ້ອງກໍບໍ່ຢາກເວົ້ານຳຫັ້ນນະ. ນ້ອງກໍບໍ່ຢາກເວົ້ານຳບໍ່ ໂທໄປ? ອຸ້ຍ ບໍ່ໄດ້ ເພິ່ນເວົ້າກໍບໍ່ນັ້ນ. ໂອ້ ເປັນຈັ່ງໃດລະເບົາລີ? ເລື່ອງລາວ ອຶ້ງບໍ່? ເປັນຢ່າງນີ້. ຫາກເພິ່ນເວົ້າວ່າທາງນ້ອງນີ້ບລັອກເພິ່ນເນາະ. ແມ່ນ ອ້າຍໃຫ້ນ້ອງຕຸກເນາະ ໂທມື້ວານນີ້ ເພິ່ນໄປຄົ້ນຫາບອກວ່ານ້ອງແຕບລັອກ ວ່າໂທບໍ່ໄດ້ຫັ້ນນີ້ນະ. ອາດຈະເປັນແບບວ່າລາວບໍ່ຢາກໂທ ແລ້ວລາວເວົ້າໄປທຳນອງນັ້ນກະເປັນໄດ້ເນາະ. ບໍ່ຮູ້ນຳເພິ່ນເນາະ. ແຕ່ວ່ານ້ອງບໍ່ໄດ້ບລັອກນີ້ເນາະ. ໂອ້ ເບົາລີໂຫດແທ້ເນາະ. ເອົາ ສຳພາດບ່າວຈ້ອຍ ດຽວພໍ່ແພດໄປ ໄປໃສ? ລະ ສ່ວນຕົວ. ເລື່ອງລາວເປັນແບບນີ້ເນາະ ແຕ່ທາງນ້ອງນີ້ຄິດວ່າແນວໃດໃນຈິດໃຈຕອນນີ້ນະ? ຈະຄິດຫຍັງບໍ່ອອກເລີຍນະ. ອຶ້ງເລີຍ. ແມ່ນ ມືດເບິດ. ອຶ້ງເລີຍ ມືດເລີຍ. ມື້ວານກໍບໍ່ໄດ້ກິນຮອດເຂົ້າເບິດມື້. ເປັນຈັ່ງໃດ ບໍ່ຢາກບໍ່? ໄດ້ຍິນເລື່ອງລາວແບບນີ້ແລ້ວມັນກິນບໍ່ລົງ. ສາວບຸນໂທມາ. ຮະ? ສາວບຸນໂທມາ. ຢ່າບອກເດີວ່າຊຸມເຮົາຢູ່ນີ້ເດີ. ຮັລໂຫຼ ສະບາຍດີ. ແມ່ນ ຢູ່ເຮືອນນີ້ແຫຼະ ຢູ່ພີ້ ຢູ່ເຮືອນຫຼັງພີ້. ແມ່ນ. ໂດຍ ບໍ່ ຢູ່ພີ້ຢູ່. ແມ່ນ ຢູ່ເຮືອນແມ່ນາງພີ້. ມີເບົາໂອລິ ແລ້ວກະເບົາຈ້ອຍ ແລ້ວກະພໍ່ ແພດນ້ອຍ ຈາກເກາະ ແພດນ້ອຍເດ້. ໂດຍ ໂດຍ ເອີຍ ຊິເຂົ້າມາຕອນນີ້ບໍ່? ໂດຍ ໂດຍ. ໃຜນະເນາະ? ສາວບຸນ ສາວບຸນ ເພິ່ນຊິເຂົ້າມາ. ໂອ້ ມື້ເຊົ້ານີ້ເພິ່ນກໍເຂົ້າມາແລ້ວ ສົງໄສເພິ່ນໄດ້ຄຳຕອບທາງນັ້ນ. ໂອ້ ເພາະວ່າເພິ່ນໄປຖາມທາງນັ້ນເນາະ. ແມ່ນ ນ້ອງໃຫ້ໄປຖາມທາງນັ້ນ. ແຕ່ວ່າເຈົ້າ ນ້ອງໃຫ້ ຄິດວ່າ ສາວບຸນນີ້ໄປຖາມທາງນັ້ນວ່າຄວາມຈິງຈະເພິ່ນຊິເອົາແນວໃດເນາະ. ແມ່ນ ນັດກັນນະວ່າວັນສຸກບໍ່? ແມ່ນ ວັນສຸກ ຄະແນນມັນຊິຮອດນີ້ ນ້ອງກໍແບບຢາກພາໄປເວົ້າ. ຄາໃຈອ້າຍບໍ່? ຜູ້ທາງນັ້ນກໍໃຈຮ້ອນ ຢາກເວົ້າໃຫ້ມັນແລ້ວ. ອ້າຍວ່າໄປເວົ້າໃຫ້ມັນແລ້ວດີກວ່າ ໃຫ້ເພິ່ນພາໄປເນາະ. ແມ່ນ ໃຫ້ສາວບຸນພາໄປ ເຈົ້າຂ້ອງໃຈອັນໃດກໍບອກເພິ່ນ. ກໍຄືນ້ອງແບບນ້ອງເວົ້າແຫຼະ ນ້ອງເວົ້າວ່າຄັນແມ່ນວ່າໄປເວົ້າ ຢ່າພາໃຫ້ພໍ່ກັບແມ່ເຈົ້ານະຂຶ້ນມາ ໃຫ້ເຮົາເວົ້າກັນກ່ອນ ເວົ້າສອງຕໍ່ສອງກ່ອນ ແນວນີ້ຫັ້ນນະ. ໃຫ້ຄຸຍກັນກ່ອນ. ແມ່ນ ໃຫ້ຄຸຍກັນກ່ອນ. ໃຫ້ຄຸຍກັນໂລດ ແບບບໍ່ຕ້ອງຖ່າຍຄລິບຖ່າຍຫຍັງຫັ້ນນະພີ່ນ້ອງ. ແມ່ນ ເນາະ. ແມ່ນ. ຢາກໃຫ້ຄຸຍກັນແບບເປີດໃຈຄຸຍກັນ. ແມ່ນ ເປີດໃຈຄຸຍກັນ. ຕອນຮັກກັນ ຖ້າເຈົ້າຮັກກັນສອງຄົນ. ຄັນແມ່ນວ່າຄືຍ່າເວົ້າ ເພິ່ນກໍບໍ່ຖືກ ເພິ່ນເວົ້າວ່າໃຫ້ແຕ່ງຂັນຫ້າກັບໝູ່ໂຕໜຶ່ງ ໃຫ້ໄປຍອມ ໃຫ້ໄປອ້ອນໄປຍອມ. ນ້ອງ ຍອມເລື່ອງໃດ? ເຈົ້າຍັງບໍ່ໄດ້ຍອມຮັບຜິດ. ຄັນເຈົ້າແຕ່ງຂັນຫ້າ ເຈົ້າຕ້ອງຍອມຮັບເປັນຄົນຜິດເດ້ນະ. ແມ່ນ ນັ້ນແຫຼະ ກັບແບບເຮົາຊິແຕ່ງຂັນຫ້າແທ້ ເພາະວ່າເພິ່ນບໍ່ໄດ້ມາແຕ່ງມາຂໍເຮົາເດ້. ມັນບໍ່ໄດ້ມີ ມັນບໍ່ໄດ້ຜິດຜີທາງໃດ ມີຄອງຫຍັງ. ຄຳວ່າຍອມນີ້ ຄັນຍອມກໍຄືຍອມອ່ອນ ຍອມອັນນັ້ນກໍຄືເວົ້າກັນໃຫ້ເຂົ້າໃຈກັນ ອັນນັ້ນລະຄືຍອມເນາະ. ແມ່ນ. ສ່ຳນັ້ນ ບໍ່ແມ່ນ ຄັນວ່າແຕ່ງຂັນຫ້າເອົາໝູໄປພ້ອມ ໄໝກັນນະ. ໄໝອັນນະ ກັບເພິ່ນເວົ້າວ່າໃຫ້ເອົາງົວນຳ. ໂອ້ ເອົາແລ້ວ ເອົາມາເດ້. ເອົາງົວອີກ. ແມ່ນ ງົວຕົວໜຶ່ງ. ເອົາມາແຕ່ໃສລະ? ເອົາມາແຕ່ໃສງົວນະ? ແຕ່ມີອັນນີ້ແຫຼະນີ້. ເອີ ຕິດໂຕ. ຖືວ່າດຸເດືອດເນາະ ໜ້າຄິດພີ່ນ້ອງເອີຍ ເລື່ອງລາວ ມັນຄິດໄດ້ຫຼາຍແງ່ຫຼາຍມຸມ. ແມ່ນ ມີແຕ່ວ່າໃຫ້ນ້ອງສອງຄົນໄປປັບຄວາມເຂົ້າໃຈກັນ. ແມ່ນ ກໍຄືນ້ອງໂທໄປແລ້ວເພິ່ນມີກໍຕັດສາຍນະ ຈັກເພິ່ນຊິຕັດເຮັດຫຍັງສາຍນະ. ໂທໄປມີກໍວ່າງ ວ່າງ ວ່າງ ວ່າງ. ເພິ່ນບໍ່ກ້າເວົ້ານຳເຈົ້າບໍ່ເນາະ? ຈັກ ສົງໄສເພິ່ນເກັບໄວ້ໃນໃຈບໍ່ຈັກ. ມີຫຍັງລະເພິ່ນບໍ່ເວົ້າກັນຕົງໆນະບໍ່? ແມ່ນ ເພິ່ນຢາກເວົ້າຕາມຫຼັງ. ແມ່ນ. ກໍຄືວ່າ ບໍ່ໃຫ້ໄປເດີ ຂ້ອຍບໍ່ໃຫ້ເຈົ້າໄປເດີ ກໍບອກໃຫ້ເນາະ ອັນນີ້ພັດ ໄປໂລດວ່າ ແນວນີ້ນະ. ໂອ້ ບັດໄປແລ້ວມາເວົ້າທຳຫຼັງ. ແມ່ນ ແມ່ນ ເຈົ້າຢ່າໄປເດີ ຂ້ອຍບໍ່ໃຫ້ເຈົ້າໄປ ກໍບອກກັນດີໆນະ. ມີວ່າ ໄປໂລດ ໄປໂລດ ໄປນຳເພິ່ນ ໄປນຳເພິ່ນ ແນວນີ້ຫັ້ນນະ. ຄັນເພິ່ນບອກວ່າບໍ່ໄປ ເຈົ້າກໍຊິບໍ່ໄປເນາະ. ແມ່ນ ມື້ນັ້ນ ບໍ່ໄປ. ເລື່ອງລາວກໍຊິບໍ່ເກີດຂຶ້ນແບບນີ້. ແມ່ນ. ເລື່ອງລາວມັນກໍອັນນັ້ນຢູ່ເດ້ພີ່ນ້ອງເອີຍ ໄປຄົນລະມວຍເດ້ນີ້. ໄປຄົນລະມວຍ ຄົນລະຢ່າງ ຄົນລະຢ່າງກັນເລີຍ ໜັງເລື່ອງນີ້ ສາຍກັນຄົນລະທາງ. ເຈົ້າເວົ້າຫຍັງບ່າວຈ່ອຍ? ເວົ້າແອມແອມ ຄືມີ ເຈົ້າມາເບິ່ງ ດູດິ ໂທລະສັບບ່າວຈ່ອຍເປັນ ມັນຄືເປັນແບບນີ້ ແມງວັດຈ້າ. ໂອ້ຍ ຄືຕົກໃຈ. ອ້າວ ດຽວຄຸຍກັບນ້ອງເພິ່ນອີກຈັກ 10 ນາທີເນາະ. ແມ່ນ. ໂດຍ ກໍມີແຕ່ວ່ານ້ອງເພິ່ນກໍຢືນຢັນແລ້ວພີ່ນ້ອງເນາະ. ຢືນຢັນແລ້ວເນາະ. ນ້ອງເພິ່ນກໍຢືນຢັນວ່າ ທຸກສິ່ງທຸກຢ່າງນະ ຕ່າງຄົນຕ່າງບໍ່ມີໃຜຊິຍອມຮັບເປັນຄົນຜິດຫຼອກ ມີແຕ່ວ່າທາງອອກທີ່ດີທີ່ສຸດກໍຄືໄປຄຸຍກັນສອງຄົນກ່ອນເນາະ. ແມ່ນ ໄປຄຸຍໄປປຶກສາກັນເນາະ ມີຫຍັງກໍໄດ້ ແມ່ນ ພູດຄຸຍກັນ ຍອມ ລົດອິດທິລົງມາ ຫັນໜ້າຄຸຍກັນ ປັບຄວາມເຂົ້າໃຈເຊິ່ງກັນແລະກັນເດີ. ຫັນໜ້າຄຸຍກັນຕິ. ແມ່ນ. ບໍ່ຢາກໃຫ້ປິ່ນຫຼັງນະ ໂອ້ຍ ຢາກຫັນໜ້າດ້ວຍ ມາເວົ້າກັນໂດຍຕົງບໍ່ ຫຼືແບບ ຜູ້ໜຶ່ງປິ່ນຫຼັງ ຜູ້ໜຶ່ງປິ່ນໜ້າໃສ່ເດ້. ມັນບໍ່ຮູ້ເລື່ອງ ຄັກອັນນັ້ນເນາະ. ມັນແບບວ່າມີຜູ້ໜຶ່ງຮ້າຍ ຄັນແມ່ນເນາະ. ແມ່ນ ມີຜູ້ໜຶ່ງຮ້າຍ ຢາກໃຫ້ຫັນໜ້າເຂົ້າຫາກັນ ປັບຄວາມເຂົ້າໃຈຫາກັນ. ຢາກໃຫ້ເວົ້າກັນ ຕົວໃດ ເອົາ ຂ້ອຍບໍ່ມັກເຈົ້າເປັນແນວນັ້ນ ເຈົ້າບໍ່ມັກຂ້ອຍເປັນແນວນີ້ ກໍໃຫ້ປັບປ່ຽນຫາກັນ. ພໍປ່ຽນໄດ້ບໍ່ ແບບນີ້ແບບນີ້ເນາະ. ກໍຄຸຍກັນ ໃຫ້ບອກກັນຕົງໆແບບນີ້ນະ. ນີ້ແຫຼະພີ່ນ້ອງເອີຍເນາະ ເລື່ອງລາວກໍໄດ້. ແມ່ນໆ ໃຫ້ຄິດເຫັນຕອນ ຮັກກັນ ເຮົາຮັກກັນໃໝ່ໆ ວ່າຊັ້ນຊະ. ແບບວ່າເຈົ້າບໍ່ໄດ້ມີຄວາມຄຽດແບບປູ່ຍ່າທາງນັ້ນບໍ່? ກໍມີເນາະ ແບບກໍຄຽດຢູ່ ແຕ່ບໍ່ຢາກເວົ້າ. ເຈົ້າບໍ່ ຖືວ່າກໍມີໃນໃຈຢູ່ແນວຄຽດທາງນັ້ນເນາະ ເພາະວ່າບາງເທື່ອເພິ່ນອາດຊິເວົ້າໃຫ້ເຮົາແມ່ນບໍ່? ບໍ່ແມ່ນວ່າບາງເທື່ອເນາະ ເວົ້າ ເພິ່ນເວົ້າແບບບໍ່ໃຫ້ກຽດເຮົາຫັ້ນນະ. ເຈົ້າອາດຊິຄຽດໂຕນີ້ພ້ອມ. ແມ່ນ ກັບບໍ່ຢາກເວົ້າໃຫ້ເພິ່ນແບບນັ້ນ. ແມ່ນ ມັນຊິຜິດ. ເວົ້າໃຫ້ເພິ່ນບໍ່ໄດ້ແລ້ວ ເພິ່ນເປັນຜູ້ໃຫຍ່ເນາະ. ເຮົາກໍ ຢ່າດອກ ຕອນນັ້ນບໍ່ເວົ້າເຖິງ. ແຕ່ວ່າຂ້ອຍມີຄຳຖາມໜຶ່ງ ຂ້ອຍເຫັນໃນຄລິບເອື້ອຍບຸນບໍ່ ວ່າເຈົ້າວ່າ ບ່າວໄລເຄີຍເວົ້າໃຫ້ພໍ່ຂອງນ້ອງນີ້ ເປັນ ເວົ້າເລື່ອງໃດ? ເປັນສັດສາວາສິ່ງລາສິ່ງຫັ້ນແຫຼະ. ແມ່ນບໍ່ນ້ອງແຕ? ລະເລີຍເຮັດໃຫ້ນ້ອງນີ້ ແລະ ຈົນ ຂ້ອຍກໍໄດ້ຍິນຈາກປາກຂອງພໍ່ນ້ອງແຕເອງນະ ຈົນໄຫ້ວ່ານ້ອງເພິ່ນນີ້ນະ ແມ່ນບໍ່? ເຈົ້າໄຫ້ເນາະ ໃນຄລິບເອື້ອຍບຸນນະ ຂ້ອຍເຫັນຢູ່. ມັນກໍແມ່ນຄວາມຈິງເນາະ ມັນກໍບໍ່ສົມຄວນເວົ້າໃສ່ຜູ້ເຖົ້າແບບນັ້ນ. ເວົ້າໃສ່ຜູ້ໃຫຍ່ເນາະ ເປັນຮູບແບບເປັນສັດເປັນຫຍັງ ຄືວ່າໂອລິເວົ້າຫັ້ນແຫຼະນະ. ບໍ່ຢາກເວົ້າແຈ້ງ ເວົ້າເລື່ອງ ໂອ້ຍ ແມ່ນວ່າເວົ້າກະ ໃຜຢູ່ເຮືອນນີ້ ໝາບໍ່ຢູ່ເຮືອນແນວນີ້ຫັ້ນນະ ເພິ່ນເວົ້າແນວນີ້. ມັນ ອັນນີ້ມັນກໍເກີນໄປເນາະ. ແມ່ນ ມັນກໍຮູບແບບຜູ້ເຖົ້າກໍຢູ່ເຮືອນເດ້ ຜູ້ເຖົ້າກັບແມ່ເຖົ້າກໍຢູ່ເຮືອນ ມີນ້ອງຫຍັງອີກ ຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ ວ່ານີ້ ໄປຖາມມື້ວັນຈັນນະ ນ້ອງໄປຖາມມາແລ້ວ. ແບບນີ້ກໍເວົ້າໄປ ລາວຮູ້ຢູ່ວ່າພໍ່ເຖົ້າແມ່ເຖົ້າຢູ່ເຮືອນ. ມັນບໍ່ຖືກໄດ໋ເນາະ. ບໍ່ຖືກແລ້ວ. ບໍ່ ຜິດກັບຜູ້ໜຶ່ງ ບັດພານໄປຮອດຜູ້ໜຶ່ງຫັ້ນນະ ມັນບໍ່ສົມຄວນ. ບໍ່ຖືກ ບໍ່ສົມຄວນ ພານໄປຮອດບຸກຄົນທີສາມທີສີ່ ເຮັດແບບນັ້ນກໍບໍ່ດີ. ເວົ້າ ແມ່ນ ຮອດພໍ່ຮອດແມ່ ບັດນີ້ມັນກໍບໍ່ຄັກບໍ່ແນ່ເດ້ເນາະ. ແມ່ນ. ເບົາຫຼີຊິມີ ປັນຍາບໍ່ເນາະ. ປັນຍາບໍ່ເນາະ ໄດ້ແຕ່ເຕີມລົມ. ຂ້ອຍມີເງິນແລ້ວເຕີມລົມມັນ ຈ້າງເຕີມລົມມີຢູ່. ເອົານ້ອງແຕ ໄປໃສ່ມື້ໃດດອກແຂ້ວນະ? ໃສ່ມື້ວານນີ້. ໃຜໃສ່ໃຫ້? ຜົວໃດ? ຮະ? ຜົວແຂ້ວ. ຜົວແຂ້ວຕິ. ມັນເປັນຫຍັງຍັງໃສ່ນະນ້ອງ? ສະແດງວ່າພ້ອມລົບແລ້ວບໍ່ຈັກອັນນີ້ ໃສ່ດອກແຂ້ວນະ. ເຄີຍໃສ່ແລ້ວແບບ ເຮົາເຄີຍໃສ່ແລ້ວເຂົາວ່າໃຫ້ໄປໃສ່ນະ ເຮົາອອກແລ້ວເຂົາໃຫ້ໄປໃສ່ອີກ. ລືມໃສ່ ລືມໃສ່ ແບບເອົາອອກບໍ່ແຂ້ວໜຶ່ງ? ບໍ່ ບໍ່ໄດ້ເອົາອອກ. ອໍ ແບບເກາະໃສ່ຊື່ໆ. ແມ່ນ ໃສ່ແຂ້ວ. ໂຫດຈິງໆ. ໂຫດບໍ່? ກໍຄືບາງຄົນເວົ້າເນາະ ເອົາ ເປັນຫຍັງຄືໄປໃສ່ດອກແຂ້ວນີ້ນັ້ນ ເອົ້າ ຢາກໄປ ກໍຕັ້ງແຕ່ຍັງບໍ່ໄດ້ຜິດກັນ ກໍຢາກໃສ່. ຍັງບໍ່ໄດ້ຜິດກັນເພິ່ນ. ຄົນມັນມັກເນາະ. ຈັກວ່າບ່າວໄລລາວເຫັນແຕ່ງໂຕແບບວ່າ ຜິດປົກກະຕິບໍ່? ແມ່ນ ເລີຍຫຶງ ເລີຍເກີດ ກໍແຕ່ງໄດ້ແຫຼະ ຢູ່ນຳກັນກໍແຕ່ງ. ແຕ່ງບໍ່? ແຕ່ງ. ຢ້ານວ່າມາແຕ່ງຕອນໄປແບບນີ້. ແຕ່ກີ້ກໍແຕ່ງຢູ່ ນ້ອງເພິ່ນວ່າ ແຕ່ງດູແບບ ຄືບາດ ເວົ້າງ່າຍບາດບໍ່ມີວຽກມີງານກໍແຕ່ງແນວນີ້ນະ. ບາດຄັນແມ່ນວ່າວຽກງານແບບໄປປູກອ້ອຍບໍ່ ອີ່ຫຍັງບໍ່ຫຼາຍກໍບໍ່ໄດ້ແຕ່ງ. ແຕ່ງໄປກໍໜ້າດຳຄືເກົ່າເນາະ. ແມ່ນ ແຕ່ງໄປກໍອອກຄືເກົ່າ. ໂອ້ ໂດຍໆ ຄືວ່າອ້າຍຖາມອີ່ຫຼີເດ້ ແບບທາງດ້ານຜົວເຈົ້ານີ້ ຫຼືວ່າຜູ້ບ່າວເຈົ້ານີ້ ແບບຄວາມເປັນຜູ້ຊາຍລາວກໍປົກກະຕິແບບທຳມະດາບ້ານເມືອງບໍ່ ຫຼືວ່າຈັ່ງໃດ? ແມ່ນ ເພິ່ນກໍບໍ່ໄດ້ເຮັດຫຍັງເລີຍ ກໍບໍ່ໄດ້ເຮັດຫຍັງ ຫຼືແບບໃຫ້ເຮົາຕິໄດ໋. ຄືວ່າເພິ່ນ ອ້າຍຢາກຖາມແບບຕົງໆໄປນີ້ນະ ເພິ່ນບໍ່ໄດ້ເປັນທາດລົມຫຼືວ່າອີ່ຫຍັງຫັ້ນນະ? ກໍບໍ່ຮູ້ນຳເພິ່ນເນາະ. ເກົາຫົວໄປອີກແລ້ວ. ກໍຄືແບບວ່າເພິ່ນ ເລື່ອງຜົວເມຍນີ້ນະ ເພິ່ນກໍຍັງປົກກະຕິ ບໍ່ໄດ້ເຈັບປ່ວຍແບບນີ້ນະ ຍັງພໍ ກໍເລື່ອງນີ້ ທຳມະດາ. ທຳງານທຳການໄດ້ ໄດ້. ທາງ ຫຼືແບບເຮົາ ຫຼືແບບຄືເຮົາບໍ່ໄດ້ຢູ່ນຳກັນນີ້ ຫຼືແບບ ແຕ່ວ່າເພິ່ນຄິດແນວໃດກໍບໍ່ຈັກນຳເພິ່ນເນາະ. ໂດຍ ເພາະວ່າຢ້ານວ່າບາງຄັ້ງບາງຄາວເນາະ ຜົວກັບເມຍ ບາງຄົນ ອັນ ຄວາມໃນ ນອນນຳເມຍບໍ່ໄດ້ກໍມີ ແມ່ນເດ້ ເນາະ ພໍ່ນ້ອງແພດ. ຫາກຫຼືແບບເພິ່ນກໍບໍ່ຮູ້ເພິ່ນຄິດແນວໃດເນາະ ກໍເຮົາກໍບໍ່ໄດ້ຄິດຫຍັງແດ່ເລີຍ ຫຼືແບບຢູ່ນຳກັນກໍບໍ່ໄດ້ຄິດຫຍັງແດ່ເລີຍ. ກໍຊິບໍ່ເກັ່ງເຮົາທຸກກ້ອນດອກ. ວ່າໄປ ເວົ້າເລື່ອງທຸກກ້ອນເດ້. ບໍ່ແລ້ວ ຄັນທຳທຸກກ້ອນກໍບໍ່ເອົາແລ້ວເນາະ ນ້ອງແຕເນາະ. ມັນເກີນໄປຕິ. ເກີນໄປ. ກໍທຳມະດາຜົວເມຍແຫຼະເນາະ ຢູ່ນຳກັນ. ກໍຄືຕັດສິນໃຈມາຢູ່ພີ້ ສົມມຸດວ່າ ອັນນີ້ແຄ່ສົມມຸດເນາະ ສົມມຸດວ່າຂຶ້ນປັບຄວາມເຂົ້າໃຈກັນບໍ່ໄດ້ເນາະ ກໍຊິມາຢູ່ເຮືອນແມ່ເລີຍເນາະ ບາດນີ້ເນາະ. ແມ່ນ ຢູ່ນຳປ້າ ຢູ່ເຮືອນຫຼັງນັ້ນ. ເຮືອນລຸງມືດບໍ່? ແມ່ນ ເຮືອນລຸງມືດຢູ່ນັ້ນ. ແລ້ວເຮືອນນັ້ນເດ້ຊະ ບໍ່ໄປແລ້ວເນາະ? ເຮືອນຫຼັງນັ້ນໄປບໍ່ໄດ້ແລ້ວ ເພາະວ່າເພິ່ນໄລ່ນ້ອງມາໄດ້ນີ້ ນ້ອງຈັ່ງມານະ. ອ້າວ ໄລ່ບໍ່ໄດ້ເດ້ ມັນຍັງມີສິດຢູ່ເດ້ເນາະ. ແມ່ນ ເພິ່ນໄລ່ ນ້ອງກໍມີສິດຄືກັນເດ້ໃນເຮືອນຫຼັງນັ້ນ. ເພິ່ນໄລ່ນ້ອງມາ ໄລ່ວ່າຊິໜີແລະໜີ ວ່າຄຽດໜັກໜາແຮງແລ້ວ ເພິ່ນວ່າແນວນີ້ຫັ້ນນະ. ເວົ້າແນວນີ້ເລີຍ. ແມ່ນ ແນວນີ້ ຜົວນະໄລ່ມາ. ຄືບ່າວໂອລິເວົ້າເນາະວ່າໃຫ້ນ້ອງໄປຫາເພິ່ນຢູ່ພຸ້ນນະ ມື້ນັ້ນແຫຼະເພິ່ນໄລ່ນະ. ໂອ້ ແລ້ວນ້ອງກໍເມືອເອົານ້ອງ. ໂອ້ ມື້ອັນເພິ່ນເວົ້າວ່າເຈົ້ານະໄປນຳເພິ່ນເນາະ. ແມ່ນ ມື້ນັ້ນແຫຼະ. ມື້ນັ້ນ ມື້ນັ້ນລະເພິ່ນໄລ່ເຈົ້າມື້ນັ້ນ. ແມ່ນ ໄລ່ມື້ນັ້ນເລີຍ. ເພິ່ນກໍບໍ່ເຄີຍຫາໂທມາເລີຍ ໂທມາຫາແມ່ເລີຍ ບໍ່ໂທເລີຍ. ສະແດງວ່າເພິ່ນ ນຳໆ ແຕ່ເພິ່ນບໍ່ເຄີຍຮັບສາຍ. ເພິ່ນກໍເວົ້າແຕ່ຝ່າຍເພິ່ນເນາະ. ເພິ່ນ ທັງທີ່ຝ່າຍນ້ອງເວົ້າ ທັງທີ່ຝ່າຍນ້ອງເວົ້າຜິດ ເວົ້າຜິດເພິ່ນ ແລ້ວເພິ່ນເວົ້າອອກມາ ທັງທີ່ຝ່າຍນ້ອງເວົ້າດີ ແລ້ວເພິ່ນບໍ່ເວົ້າອອກມາຫັ້ນນະ. ແບບວ່າເຈົ້າເວົ້າແນວໜຶ່ງ ແລ້ວເພິ່ນໄປແປຄວາມໝາຍແນວໜຶ່ງ ແລ້ວກໍເພິ່ນມາເວົ້າສູ່ເຮົາຟັງແບບນີ້ບໍ່? ຄົນລະຄວາມໝາຍກັນ ຄົນລະປະເດັນກັນ. ກັບທີ່ເພິ່ນເວົ້າອະເນາະ ສາລະພັດ ເວົ້າວ່າສາລະພັດ ແຕ່ຮູບແບບເປັນຫຍັງ ຮູບແບບເຮົາຜິດກັນຕອນນີ້ ເປັນຫຍັງຄືບໍ່ເວົ້າກັນຕອນແບບເຮົາຜິດກັນນີ້ ຮູບແບບເພິ່ນຄົ້ນຄວ້າມາເວົ້າເບິດແນວນີ້ໃດ໋. ເລື່ອງທີ່ຜ່ານມານະ. ແມ່ນ ເພິ່ນເວົ້າມາເບິດເລີຍ. ແຕ່ເຈົ້າຜິດກັນແຮງແລ້ວບໍ່ ຈັ່ງໂທຫາເອື້ອຍບຸນ ໂທຫາບ່າວຈິດນີ້ ຫຼືວ່າເຈົ້າບໍ່ຮັບຮູ້ນຳເລີຍຕອນນີ້? ນ້ອງບໍ່ໄດ້ໂທ. ເອົ້າ ເຈົ້າຄິດວ່າເຈົ້າບໍ່ໄດ້ຜິດກັນຂະໜາດນັ້ນເນາະ ທີແລກນະ. ກະທຳອິດເພິ່ນກໍເຄີຍບອກແລ້ວ ເຈົ້າໂທບອກບ່າວຕຽງແລ້ວ ແລ້ວນ້ອງເລີຍວ່າ ເຮົາເຄຍກັນ ມັນຕົກລົງກັນແລ້ວກ່ອນ ເຮົາຈັ່ງໂທ ກັບວ່າເຮົາບໍ່ຕົກລົງກັນ ເຄຍກັນບໍ່ຈົບກໍບໍ່ຕ້ອງໂທ. ຄັນແມ່ນເຮັດຈັ່ງໃດກໍບໍ່ຈົບ ບໍ່ຈົບນີ້ແຫຼະ ກໍຕ້ອງໄດ້ໂທເພິ່ນມາເວົ້າ. ອັນນີ້ພັດເພິ່ນໂທມື້ວານນີ້ບໍ ອັນນີ້ກໍບໍ່ຮູ້ ເຫັນວ່າໄປ ໜ້າຈະມື້ວານນີ້. ທາງເຈົ້ານີ້ບໍ່ໄດ້ໂທເລີຍ? ບໍ່ໄດ້ໂທ. ກໍຄືບໍ່ທັນໄດ້ຕົກລົງກັນວ່າຊິໂທຫາເພິ່ນມາເວົ້າໃຫ້ເນາະ. ແມ່ນ ມີແຕ່ທາງອ້າຍໄລນະເພິ່ນໂທ. ໂອ້ ມີແຕ່ທາງນັ້ນໂທ. ອັນນີ້ ເອົ້າ ເລື່ອງນີ້ ເຫັນຄລິບແລ້ວຈັ່ງຮູ້ນະ. ເຈົ້າກໍເຫັນຄລິບຈັ່ງຮູ້ວ່າເພິ່ນເດືອດນະເນາະ. ຂ້ອຍກໍເຫັນຄລິບມາແລ້ວຂ້ອຍ ແບບ ເອົ້າ ອັນນັ້ນກໍຈັ່ງຮູ້ກັບປ້າໂທເນາະ ປ້າໂທໄປຫາວ່າ ຮາໂຫຼ ຢູ່ໃສດຽວນີ້ຫັ້ນນະ. ເອົາ ຢູ່ເຊໂນພີ້ແລ້ວ. ໂອ້ຍ ຊຸມເຂົາ ອັນນີ້ມາຫາໄດ້ ຊຸມເຂົາສາວບຸນບ່າວຈິດນະວ່ານະ. ມີສາວບຸນບ່າວຈິດ ຫຼືວ່າແສນວານນີ້. ແມ່ນ ອັນນີ້ກໍວ່າ ຖືວ່າໄດ້ຟັງເລື່ອງລາວແລ້ວເນາະ ກໍຖືວ່າມີແຕ່ວ່າເຮັດແນວໃດກໍໄດ້ໃຫ້ເຂົ້າໃຈກັນ. ແມ່ນ ຫຼືວ່າຖ້າບໍ່ເຂົ້າໃຈກັນແທ້ໆ ກໍໃຫ້ມັນຈົບແບບງ່າຍດາຍ ບໍ່ໃຫ້ຄຽດກັນຫັ້ນນະເນາະ. ແມ່ນ ຫາແບບຮັກແພງກັນ ເອົາງ່າຍໆ ເພາະວ່ານ້ອງເຈົ້າກໍຢູ່ພຸ້ນເດ້ເນາະ. ໂອເຄ ບາດນີ້ຂ້ອຍຊິຈົບຄລິບແລ້ວເດ້ນີ້. ແມ່ນ ຈົບຄລິບຄືກັນ ຈົບຄືກັນ 20 ນາທີແລ້ວເນາະ. ໂອເຄ ບາດນີ້ສະບາຍດີນ້ອງລະ ຂອບໃຈເດີ. ສະບາຍດີ. ນີ້ລະພີ່ນ້ອງເນາະ ໃຫ້ກຳລັງໃຈທັງນ້ອງແຕ ແລະກໍທັງສອງຝ່າຍກໍວ່າໄດ້ພີ່ນ້ອງເນາະ. ໂດຍ ຜູ້ບ່າວຜູ້ສາວເຂົາຜິດກັນ ແມ່ນ ກໍບໍ່ຢາກໃຫ້ດ່າທັງພຸ້ນທັງພີ້ຫຼາຍ. ແມ່ນ ເນາະ. ແມ່ນ ບໍ່ຢາກໃຫ້ພາດພິງເຖິງທາງນັ້ນທາງນີ້ເນາະ. ແມ່ນໆໆ ໃຫ້ເຂົ້າໃຈກັນແບບແຮັບປີ້. ໂອເຄ ບາດນີ້ ໂອເຄ. ອ້າວ. ຈ່ອງແຫຼະ. ຈ່ອງ ທັບ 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 ທັບ. ຖອດໃນໃດບໍ່?